ສະເໜີທາງເວົ້າ ສະເໜີກໍຄືເກົ່າແຫຼະ ຂ້ອຍກໍລໍ FC ຄືກັນໄດ໋ອ້າຍ ກໍຈະວ່າຫັ້ນແຫຼະ ຄັນວ່າມັນເປັນໄປໄດ້ກໍ ຂ້ອຍກໍຍັງໃຫ້ຄຳຕອບບໍ່ໄດ້ອັນນີ້ນະ ຍ້ອນວ່າ ດີຊິວ່າຢ່າງຊັ້ນຢ່າງຊີ້ອີກຫັ້ນນະ ໂດຍ ເພາະວ່າເຮົາກໍໃຫ້ຄຳຕອບບໍ່ໄດ້ ເຮົາກໍຖ່າຍໃຫ້ເພິ່ນເບິ່ງກ່ອນ ຈັ່ງໃດກໍວ່າຄ່ອຍວ່າກັນເນາະ ໂດຍ ໄດ້ບໍ່ໄດ້ກໍບໍ່ວ່າກັນ ແມ່ນ ກໍມາຖ່າຍໃຫ້ FC ເພິ່ນເບິ່ງ ນີ້ແຫຼະ ແມ່ນນີ້ແຫຼະ ມັນກໍເຫິງແລ້ວເນາະ ແມ່ນ ມັນກໍ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍ Channel ອີກແລ້ວພໍ່ແມ່ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ທາງບ່າວຈ່ອຍກໍມາຢູ່ທີ່ເຮືອນເອື້ອຍວັນເນາະ ທີ່ວ່າເພິ່ນຕາບອດເທິງຜົວເທິງເມຍ ແລ້ວກະມີລູກນ້ອຍຫັ້ນແຫຼະພີ່ນ້ອງເນາະ ໜຶ່ງຄົນ ເປັນລູກສາວນັ້ນແຫຼະພີ່ນ້ອງ. ເພາະວ່າທາງບ່າວຈ່ອຍກໍໄດ້ເດີນທາງມາຢ້ຽມມາຢາມ ອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງນຳກັນເນາະ ພໍ່ແມ່ພີ່ນ້ອງ. ກະເດີນທາງມາ ມື້ນີ້ກະເດີນທາງມາຄົນດຽວຄືເກົ່າພີ່ນ້ອງເອີຍເນາະ. ກະຝາກພີ່ນ້ອງ FC ເປັນກຳລັງໃຈໃຫ້ບ່າວຈ່ອຍແດ່ເດີພໍ່ແມ່ພີ່ນ້ອງເນາະ. ຈັ່ງໃດກະຊິພາພໍ່ແມ່ພີ່ນ້ອງ FC ໄປເບິ່ງໄປຊົມເນາະ ນຳກັນເລີຍພີ່ນ້ອງເນາະ ບໍ່ຊັກຊ້າເສຍເວລາ. ຈັ່ງໃດກະໄປໂອ້ໄປລົມນຳກັນເລີຍພີ່ນ້ອງເອີຍເນາະ. ໄປ ບ່າວຈ່ອຍກະໄດ້ຊື້ຂະໜົມມາຝາກຫຼານນ້ອຍເນາະ ຈັກເລັກຈັກນ້ອຍພຸ້ນພີ່ນ້ອງ. ເປັນແນວໃດ ເພິ່ນຢູ່ຈັ່ງໃດພີ່ນ້ອງ ເພິ່ນເຮືອນທາງຊານເພິ່ນ ໄປໂອ້ໄປລົມນຳກັນກັບເພິ່ນເລີຍພີ່ນ້ອງເນາະ. ນີ້ແຫຼະ ສອງຜົວເມຍຕາບອດເພິ່ນກໍຢູ່ແບບນີ້. ທາງເອື້ອຍເພິ່ນກະໄດ້ກວຍລູກພີ່ນ້ອງເອີຍ. ໂອ້ ສະບາຍດີເດີເອື້ອຍວັນ. ໂດຍ ສະບາຍດີ. ໂດຍ ຊື້ຂະໜົມມາຝາກຫຼານນ້ອຍ. ໂດຍ ເລັກໆນ້ອຍໆນີ້ ເຮົາກະມາຢ້ຽມມາຢາມ. ໂດຍ ຫຼານນ້ອຍເປັນໃດ ສະບາຍດີຢູ່ບໍ່? ສະບາຍດີຢູ່. ເພິ່ນພາກັນນອນ. ນີ້ແຫຼະພີ່ນ້ອງ ລູກນ້ອຍເພິ່ນກໍນອນເນາະ. ພາລູກກິນເຂົ້າກິນນ້ຳກັບຫຍັງມື້ນີ້ນະ? ຍັງບໍ່ມີ. ຍັງບໍ່ມີ? ໂດຍ. ຝົນບໍ່ໄດ້ຕົກບໍ່ຄືນນີ້ນະ? ຕົກບໍ່ແຮງ. ຕົກຢູ່ແຕ່ບໍ່ແຮງ. ໂດຍ. ຄິດວ່າໄປກ້ານກົບ. ບໍ່ໄດ້ດອກ ແລ້ວລະ. ຍອມບໍ່? ໂດຍ ຍອມ. ບໍ່ເຫັນຮຸ່ງເນາະ. ໂດຍ. ໃສ່ທາງອ້າຍເພິ່ນກໍພໍດີ. ສະບາຍດີເດີ. ໂດຍ. ຫາເສື້ອນຸ່ງ. ເອົາເສື້ອນຸ່ງ. ໂດຍ. ກະບໍ່ມີຄົນເຂົ້າມາຫາບໍ່ ຕາຂານນີ້? ລອງປີໃໝ່ຍັງ ຍັງບໍ່ມີໃຜເນາະ. ໂດຍ. ບໍ່ມີໃຜ ມື້ນີ້ກໍເລີຍມີໂອກາດແວະວຽນເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງນັ້ນແຫຼະ. ທາງບ່າວຈ່ອຍກໍໄດ້ ກໍບໍ່ໄດ້ຄ່ອຍເຂົ້າມາດອກພີ່ນ້ອງເອີຍເນາະ. ໂດຍ. ມັນກໍຢູ່ກັບຜົວເພິ່ນ. ໄປ ແດດຮ້ອນ. ແດດຮ້ອນເນາະ ບໍ່ຈັກທາງໄປ ຈັກຊິເຮັດໄປຫຍັງ. ນີ້ແຫຼະພີ່ນ້ອງເອີຍ ແລ່ນໄປອີກ ແລ່ນໄປແລ່ນມາ. ກັນຢູ່ສອງຄົນສາມຄົນພໍ່ແມ່ລູກ. ໂດຍ. ບໍ່ມີໃຜຄ່ອຍເຂົ້າມາເນາະ ດົນໆເພິ່ນມາທີໜຶ່ງເນາະ. ໂດຍ. ເຫັນຄລິບເພິ່ນດົນໆ ແຕ່ລະຄົນກໍໄດ້ພີ່ນ້ອງເອີຍ ມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຫັ້ນແຫຼະ. ບໍ່ໄດ້ລ້ຽງໄກ່ລ້ຽງກາບໍ່? ບໍ່ມີໄກ່ ໄກ່ ບໍ່ມີຊ້ຳ. ໂດຍ. ບໍ່ມີໄກ່ບໍ່ມີກາ ຄິດວ່າຝົນຕົກແຮງດອກເມື່ອຄືນ. ຕົກກັບອັນນັ້ນນະ ດິນບໍ່ຊຸ່ມນະ. ເອົ້າ ເຫັນຄືວ່າເບິ່ງໃນເຟສບຸກຫຼັກ 3 ນີ້ຝົນຕົກແຮງໆວ່າ ຈົນ ຫຼັກ 3 ແຖວນີ້ບໍ່ແຮງປານໃດ. ຈົນເຮືອນ ຈົນແບບວ່າເປັນຫຍັງນະ ເຮືອນເພເຮືອນພັງໄປຫັ້ນນະ ແບບວ່າລົມມັນແຮງ. ແມ່ນແລ້ວ ກໍວ່າມັນເປັນໃນເມືອງເດ້ ລົມແຮງ. ອໍ ອັນນີ້ແບບລົມບໍ່ຄ່ອຍແຮງເນາະ. ບໍ່ແຮງປານໃດ. ໂອ້. ທາງບ້ານນ້ອງເປັນແຕ່ແຮງບໍ່ ຕົກບໍ່? ຄືກັນນະ. ນີ້ແຫຼະ ພໍໄດ້ດິນລາຍແບບນີ້ແຫຼະ. ຝົນກໍບໍ່ຄ່ອຍຕົກ ເພາະວ່າເຫັນມັນຜ່ອນລົງໃນເຟສບຸກດອກ ກວ່າເຊົ້ານີ້ນະ ເຂົ້າໄປເບິ່ງວ່າ ໂອ້ ທາງຫຼັກ 3 ຝົນຕົກ ຄິດວ່າມາຢ້ຽມມາຢາມ ຢ້ານວ່າຝົນຕົກໜັກແຮງ. ໂດຍ. ຢ້ານວ່າເຮືອນປິວໄປຄືເຮືອນເຂົາດອກ. ໂດຍ. ກໍເລີຍມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ. ເສົາກໍຊິລັ່ນແລ້ວ ເສົາກໍນີ້. ຄືຊິບໍ່ທົນດອກ. ຢາກຖາມບ່າວບອຍ ຊິເປັນຕາເປັນບໍ່ເສົານີ້ນະ? ອັນນີ້ກໍຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງນີ້ແຫຼະ ຂ້ອຍກໍໃຫ້ຄຳຕອບບໍ່ໄດ້ເນາະ. ເພິ່ນຍັງຫາກັນເຂົ້າມາ. ວ່າຢາກສະເໜີທາງບ່າວ ສະເໜີກໍຄືເກົ່າແຫຼະ ຂ້ອຍກໍລໍ FC ຄືກັນໄດ໋ອ້າຍ. ກໍຈະວ່າຫັ້ນແຫຼະ. ຄັນວ່າມັນເປັນໄປໄດ້ກໍ ຂ້ອຍກໍຍັງໃຫ້ຄຳຕອບບໍ່ໄດ້ອັນນີ້ນະ. ຢ້ານວ່າ ດີຊິວ່າຢ່າງຊັ້ນຢ່າງຊີ້ອີກຫັ້ນນະ. ໂດຍ. ເພາະວ່າເຮົາກໍໃຫ້ຄຳຕອບບໍ່ໄດ້ ເຮົາກໍຖ່າຍໃຫ້ເພິ່ນເບິ່ງກ່ອນ ຈັ່ງໃດກໍວ່າຄ່ອຍວ່າກັນເນາະ. ໂດຍ. ໄດ້ບໍ່ໄດ້ກໍບໍ່ວ່າກັນ. ແມ່ນ. ກໍມາຖ່າຍໃຫ້ FC ເພິ່ນເບິ່ງນີ້ແຫຼະ. ແມ່ນຢູ່ແຫຼະ ມັນກໍເຫິງແລ້ວເນາະ. ແມ່ນ. ມັນກໍ ເຂົ້າ 5-6 ປີລະ 5 ປີລະ. ມັນກະດອກກະຜຸຄືວ່າແຫຼະ ເສົາມັນກະໄດ້. ສະເໜີທາງບ່າວລາວວ່າເພິ່ນລະ ສະເໜີວ່າເພິ່ນແລ້ວ. ໄດ້ເວົ້າກັບເພິ່ນລະບໍ່? ເວົ້າ. ແລ້ວເພິ່ນວ່າແນວໃດ? ຕອນນີ້ກະຟັງເບິ່ງຊະກ່ອນວ່າ. ຄືກັນນັ້ນແຫຼະ ຂ້ອຍກະບໍ່ໄດ້ແຕກຕ່າງເນາະ. ວ່າສະເໜີແຕ່ລະຄົນແຕ່ລະຄົນຫັ້ນນະ. ແຕ່ຜູ້ໃຫຍ່ໃຈດີຊິຊ່ອຍເຂົ້າມາຫັ້ນນະ. ນັ້ນແຫຼະ ເຮົາກໍຖ່າຍໃຫ້ເພິ່ນເບິ່ງກ່ອນ ຄັນເພິ່ນຊ່ອຍເຂົ້າມາກໍຖືວ່າບຸນເຮົາຫັ້ນນະ. ແມ່ນ ໆ. ອັນນີ້ເຮົາກໍເວົ້າບໍ່ໄດ້ເນາະ. ແມ່ນ. ຂ້ອຍກໍມາຖ່າຍ ກໍມາຖ່າຍຊື່ໆແດ່ ໃຫ້ເພິ່ນເບິ່ງຊື່ໆ. ແມ່ນ. ຈັກແນ່ແຫຼະ ບຸນ ແລ້ວແຕ່ບຸນວາສະໜາ. ແມ່ນ ວາສະໜາຂອງເຮົາ. ກໍຢາກໃຫ້ໄດ້ຢູ່ ແຕ່ວ່າຄືວ່າແຫຼະ ມັນຢູ່ກັບບຸນກັບວາສະໜາຂອງແຕ່ລະຄົນ. ໝູໄປທາງໃດນີ້ ຄືແບະຄືມາຜູ້ດຽວ. ແຕ່ລະຄົນຄິດບໍ່ໄດ້ຄືກັນເດ້ ທາງອັນນ່າ ບ່າວບອຍ. ເປັນແນວໃດ? ທາງຜູ້ໃຫຍ່ໃຈດີວ່າຢາກຊ່ອຍຄົນປົກກະຕິຫັ້ນນະ. ບໍ່ເສກບໍ່ຊາວເຂົາຫັ້ນນະ. ເອົາໃນຍາດບັດຄຳຫຼາຍ ເພິ່ນໃຈດີກັນ. ອັນນີ້ກໍບໍ່ຮູ້ ເວົ້າໂລດ ບໍ່ຄືກັນຫັ້ນນະ. ແມ່ນໆ ແບບວ່າຄົນໄປໄດ້ ບາງຄົນຕາບອດເຂົາຊິຊ່ອຍຫຍັງເດ້ ເຂົາຫາບໍ່ໄດ້ ປ່ອຍເປັນຕັ້ງ. ແມ່ນ ນີ້ແຫຼະ ຊ່ອຍເດັກນ້ອຍຕາດຳໆ ນັ້ນແຫຼະ. ແມ່ນ ແລະຊານມັນ ຊານພໍ່ໃຫຍ່ ຊານໃຫຍ່. ຊານເພິ່ນໃຫຍ່. ຄັນວ່າມັນກໍຢູ່ທີ່ບຸນເຮົາ ອ້າຍເອີຍ. ແມ່ນ. ເຮົາກໍເວົ້າບໍ່ໄດ້ເນາະ. ແມ່ນ. ອັນນີ້ຂ້ອຍກໍຮັບປາກໄວ້ກໍບໍ່ໄດ້ຄືກັນ. ເພາະວ່າ ໂອ້ຍ ບໍ່ໄດ້ທີ່ຊິວ່າ ໂອ້ ຂ້ອຍຮັບປາກແລ້ວ ຄືບໍ່ເຮັດໃຫ້ຂ້ອຍຢ່າງຊັ້ນຢ່າງຊີ້ ຂ້ອຍກໍບໍ່ຮັບປາກຜູ້ໃດ. ແມ່ນ. ມັນໄດ້ຂ້ອຍກໍວ່າໄດ້ເນາະ ອັນນີ້ຂ້ອຍກໍຖ່າຍໄປກ່ອນ ໃຫ້ເພິ່ນເບິ່ງຫັ້ນນະ. ແມ່ນແລ້ວ. ຄັນບຸນເຮົາມີ ແມ່ນ. ມັນຢູ່ທີ່ບຸນວາສະໜາເຮົາແຫຼະ ຫຍັງກໍໄດ້. ໝູໄປທາງໃດ ເພິ່ນແບະມາຜູ້ດຽວ? ໝູກະ ໂອ້ຍ ເພິ່ນໄປຄົນລະທາງ ມັນໄປຫຼາຍທາງເນາະ ກໍເລີຍ ໂດຍ ແຍກກັນໄປ. ມື້ນີ້ກໍເລີຍບໍ່ ຝົນຕົກແດ່ ກໍເລີຍແລ່ນມາທາງນີ້ຫັ້ນນະ ກໍເລີຍມາແວ່ ໂດຍ ມາຢ້ຽມມາຢາມ ເພາະວ່າຄັນແວ່ ຄັນແລ່ນມາທາງນີ້ກໍຊິມາຢ້ຽມມາຢາມ ມາອັບເດດເລື້ອຍໆຢູ່ດອກ ຄັນວ່າໄດ້ມາເຊັ່ນນີ້ຫັ້ນນະ. ໂດຍ. ຄັນເຮົາບໍ່ໄດ້ມາກໍດົນໆເຮົາເຂົ້າມາທີໜຶ່ງ. ແມ່ນ. ຂ້ອຍຖາມທາງບ່າວລາວ ປ່ຽນບໍ່ ສາວບ່າວລາວພາເພີນວ່າ ໃຫ້ເພິ່ນຖ່າຍຮູບທາງຜູ້ໃຫຍ່ທີ່ເບິ່ງ. ແມ່ນແລ້ວ. ສະເໜີເພິ່ນແລ້ວ ສະເໜີເຈົ້າຕໍ່ຫັ້ນນະ. ຕັ້ງແຕ່ບ່າວລາວພາເພີນເຮັດໃຫ້ຊຸມພຸ້ນບໍ່ນີ້ນະ? ແມ່ນ. ແມ່ນ. ກໍຖືວ່າຫຼາຍປີຢູ່ ມັນກະ ເສົາມັນກະເລີ່ມແລ້ວເນາະ. ຂ້າງໜ້າຊິກຸດແລ້ວ. ແມ່ນຢູ່ ເພາະວ່າເສົາມັນກະນ້ອຍໆ ກະເບິ່ງໄປນີ້ແຫຼະ ອ້າຍເອີຍ ກັບເອື້ອຍເອີຍ ເຮົາກະຢາກໃຫ້ໄດ້ຢູ່ ແຕ່ວ່າກະຕ້ອງເບິ່ງໄປເນາະ. ໂດຍ ຕາມບຸນວາສະໜາ. ເຮົາຕ້ອງສະເໜີແຕ່ລະຄົນ ແຕ່ລະຄົນ ເຮົາຈະຕ້ອງສະເໜີເບິດຫັ້ນນະ. ແມ່ນ. ບໍ່ໄດ້ ເຂົາບໍ່ໄດ້ຄົນໜຶ່ງກໍຍັງຄົນໜຶ່ງຫັ້ນນະ. ແມ່ນ ຖ້າຊິວ່າວ່າ ຂ້ອຍເຮັດໃຫ້ເຈົ້າໄດ້ເດີ ຖືກມັນບໍ່ໄດ້ນີ້ ຂ້ອຍກໍຈັກຊິຫາມາໄດ້ໃສໃຫ້ເນາະ. ແມ່ນ ຂ້ອຍກໍເວົ້າໄປຕາມຕົງໂລດເດ້ ຂ້ອຍກໍໄດ້ ເວົ້າຕາມຕົງເລີຍນະ. ເຮັດຄືເຮັດນຳກັນນີ້ແຫຼະ. ຂ້ອຍກໍມາຖ່າຍໃຫ້ເພິ່ນເບິ່ງຫັ້ນນະ. ຖ້າວ່າເພິ່ນອີ່ຕົນສົງສານເຮົາ ແມ່ນ ກະເພິ່ນຢາກຊ່ອຍກະຂຶ້ນກັບບຸນເຮົາຄືເກົ່າ. ກະມາຄືເກົ່າ. ຖ້າວ່າເພິ່ນບໍ່ຊ່ອຍກະມາຄືເກົ່າ ກະມາໄດ້ແຫຼະຫວາ ບໍ່ຊ່ອຍ ເພິ່ນບໍ່ມີກະໄດ້ເນາະ. ມາໄດ້ແຫຼະຫວາ ມາຢ້ຽມມາຢາມລູກຫຼານ ມາຢາມຫຼານນ້ອຍນີ້ແຫຼະ. ບໍ່ເປັນຫຍັງກໍໃຈ ເພິ່ນກຳລັງ ເພິ່ນປາກເປັນແລ້ວນີ້. ຫື? ເພິ່ນນະປາກເປັນແລ້ວນີ້. ປາກເປັນແລ້ວ ປາກເປັນແລ້ວ. ເສຍດາຍແຕ່ເພິ່ນນອນ ພີ່ນ້ອງເອີຍເນາະ. ໂດຍ ນີ້ແຫຼະ ພາກັນນອນບໍ່ກິນ ມັນກໍຮ້ອນ. ເຈົ້ານະ ເອື້ອຍວັນເນາະ ເຈົ້ານະຊື່ນີ້ໃດ ຂ້ອຍລືມຊື່ເຈົ້າແຫຼະ. ເອື້ອຍວັນຄືເກົ່າແຫຼະ. ບໍ່ແຫຼະ ອ້າຍນີ້ ອ້າຍສິງ. ຮະ? ສິງ ເອື້ອຍວັນ ອ້າຍສິງເນາະ. ຂ້ອຍແຫຼະລືມເລື້ອຍໆເດ້ ດົນໆເຂົ້າມາທີໜຶ່ງມັນເລີຍລືມ ແບບວ່າເຮົາບໍ່ໄດ້ຄ່ອຍເຂົ້າມາບ່ອຍ. ມາຊ່ວງແຕ່ພວກກັບເບົາຕູນກັບເບົາບອຍພຸ້ນແຫຼະ. ນັ້ນແຫຼະ ຂ້ອຍກໍມາ ໂອ້ ກໍເປັນສອງສາມເດືອນແລ້ວມັ້ງ ຂ້ອຍບໍ່ໄດ້ເຂົ້າມາ. ແມ່ນ ມາຕູນກໍຄືກັນນະ. ມື້ນີ້ຂ້ອຍກໍມີໂອກາດເຂົ້າມາຢ້ຽມມາຢາມອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງນັ້ນແຫຼະ. ເຫັນບໍ່ຄລິບວ່າລາວມາເພິ່ນ? ເຫັນຢູ່. ກ່ອນຊິສົງການເນາະ ແມ່ນ ເພິ່ນເຂົ້າມາ. ແມ່ນ ກ່ອນສົງການ. ເພາະວ່າຂ້ອຍເຫັນເພິ່ນເຂົ້າມາຖ່າຍເຈົ້າຢູ່ ເລີຍຂ້ອຍລະວ່າ ຄັນຂ້ອຍແວະມາທາງນີ້ ຂ້ອຍກໍຊິມາອັບເດດໃຫ້ເບິ່ງຫັ້ນນະ. ແມ່ນ ຢ້ານວ່າຫຼາຍຄົນເນາະ ຫຼາຍຄົນ ຫຼາຍຄົນ FC ຫຼາຍຄົນ ຄືວ່າຫັ້ນແຫຼະ ມັນຫຼາຍຊ່ອງທາງ ເພື່ອມັນໄປຫຼາຍຊ່ອງທາງ ເພື່ອມັນໄດ້ກໍມີ. ແມ່ນ ໂດຍ ຫຍັງຄືກັນແຫຼະ ເພື່ອເພິ່ນຢາກຊ່ອຍຫຍັງກໍແລ້ວແຕ່ເນາະ ແລ້ວແຕ່ເພິ່ນ. ໂດຍ ແມ່ນ ເພິ່ນຊ່ອຍຫຍັງເຮົາກໍດີໃຈເນາະ ຂໍພຽງແຕ່ວ່າເພິ່ນຊ່ອຍເຂົ້າມາ ກໍດີໃຈເຕີບແລ້ວ. ຊ່ອຍເຂົ້າມາຍ້ອນວ່າ ເຕັມຮ້ອຍ ທັງເອື້ອຍທັງອ້າຍເພິ່ນນີ້ແຫຼະ ທັງເອື້ອຍວັນກັບອ້າຍສິງນີ້ແຫຼະ ເພິ່ນກໍບໍ່ຄ່ອຍເຫັນຮຸ່ງ ເຫັນກໍພໍດີລາງໆຫັ້ນແຫຼະພີ່ນ້ອງເນາະ. ເຮັດໄປຫຍັງກໍພໍດີລຳບາກຫັ້ນນະ ລຳບາກແທ້ໃດ. ຊິໄປຫັດໄປນີ້ກໍຢາກຍາກແດ່ ກໍພໍໄປໄດ້ ເພິ່ນກໍໄດ້ພີ່ນ້ອງ. ມື້ນີ້ກໍບໍ່ໄດ້ຄ່ອຍ ບໍ່ໄດ້ເຂົ້າໄປນວດໄປນຽດໃຫ້ເພິ່ນບໍ່ຄູ່ມື້ນີ້? ກໍຕາມເພິ່ນເຂົ້າມາຫາ ເຂົ້າມາຫາກໍຊິນວດໃຫ້ຢູ່ ແຕ່ວ່າມັນຄືວ່າ ຄືເຫັນນຳກັນນີ້ແຫຼະໄປ. ຄັນວ່າມີຄົນແບບນັ້ນ ເພິ່ນຊິມາຫາເຮົາເອງບໍ່? ແມ່ນ. ດຽວວ່າເຈົ້າໄປຫາແບບວ່າ ໄປເລາະຫາແຖວບ້ານແບບນີ້ໄດ໋. ໂອ້ຍ ມັນບໍ່ຄ່ອຍໄດ້ມີດອກແຖວບ້ານ. ມີດອກ ບີບຟຣີໆຫາ ບໍ່ເສຍແຮງຊິເມື່ອຍດອກ ບີບກັນໂຕເສຍແຮງຫຼາຍໄດ໋. ໃຫ້ 2000 5000 ບໍ່ຮອດບໍ່ຈຸບ ເປັນນົວຊ້ຳ. ນ້ຳໃນກໍບໍ່ຈຸບຊ້ຳນະ. ແມ່ນໆໆ ເພາະວ່າຂ້ອຍຄິດວ່າເຈົ້າໄປຫາເລາະແບບນັ້ນບໍ່ ຕ້ອງມີຄົນມາຫາເນາະ. ແມ່ນ ເພິ່ນວ່າ ມາບີບເດີ ຢູ່ເຮືອນຢ່າງຊັ້ນຢ່າງຊີ້ ເຮົາກໍໄປ. ແມ່ນ. ນອນກາງຄ່ຳກາງຄືນກໍບໍ່ໄດ້ຝັນຫຍັງບໍ່ອ້າຍ? ຊ່ວງນີ້ ຄຸມື້ນີ້ນະ ກໍສະໝໍຝັນມາຢາກຄິ້ວນະ ຝັນກໍໄດ້. ຄິດວ່າຝັນຄິ້ວດອກ ຢ້ານວ່າເພື່ອ FC ເພິ່ນເບິ່ງກໍມີ. ກັນວ່າອ້າຍຝັນຄິ້ວນະ ຄົນແຂນຈະໝົດ ຮອດຫູໄປມິງຍາວໄປແລ້ວ ມັນແມ່ນມີຄົນເຂົ້າມາຫານັ້ນນະ. ໂດຍ ຝັນບໍ່ວ່າຂ້ອຍຊິມາຫານີ້ ເຄີຍຝັນຢູ່ບໍ່ຊະ? ຮອດຫູໄດ້ບາດນີ້. ຮອດຫູແລ້ວມີຄົນເຂົ້າມາຫາກໍແມ່ນເດ້ ເຂົ້າມາຜູ້ໜຶ່ງລະ. ແມ່ນອີ່ຫຼີຊັ້ນ. ມື້ນັ້ນກໍຮອດຫູມິງ ມື້ນີ້ກໍລາປ້າເພິ່ນກໍບໍ່ໂລມາ. ເພິ່ນກໍດົນໆຄືກັນເນາະ ເພິ່ນຍັງໄດ້ເຂົ້າມາ. ດົນໆຄືກັນ. ກ່ອນຫຼັງປີໃໝ່ ສອງສາມມື້ມາ ມື້ຊືນມື້ໜຶ່ງມື້ຕຶງນີ້ ກ່ອນຫຼັງປີໃໝ່. ແມ່ນໆໆ ພໍ່ພອນນອນນາກໍເຂົ້າມາ. ແທ້ໆ ແທ້ໆກໍເພິ່ນບໍ່ໄດ້ຢາກເຂົ້າມາດອກ ແຕ່ວ່າໂທຫາເພິ່ນ ຂ້ອຍ ອໍ ເພິ່ນມາຢ້ຽມມາຢາມຫັ້ນນະ. ໂທໃຫ້ເພິ່ນມາຢ້ຽມມາຢາມ. ແມ່ນ. ພໍ່ພອນນອນນາກັບຄຳພົງນີ້ ນ້ອງກໍເຫັນບໍ່ຄລິບນະ? ເຫັນຢູ່ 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 ເຂົາກໍມາຖ່າຍເຈົ້າຢູ່. ໂດຍ. ຄົນບ້ານອັນນີ້ແຫຼະຫວາ ບ້ານຫຍັງນະ? ບໍ່ພອນນອນນາ ບ້ານນະຈັງ ບ້ານຫຍັງກໍຈະວ່າ ບ້ານນ້ອຍ ຈະວ່າບ້ານນ້ອຍ ບ້ານ ດົງນ້ອຍຫົວຄຳບໍ່? ບ້ານນະຈັງນະ ບໍ່ນະ ບໍ່ແມ່ນດົງນ້ອຍຫົວຄຳ ບ້ານໄປຊາງ ຍາງສູງ. ຍາງສູງ. ເພາະວ່າຂ້ອຍເຄີຍຮູ້ຈັກ ກັບເພິ່ນຢູ່ດອກເລັກໆນ້ອຍໆ ແຕ່ວ່າເຮົາກໍບໍ່ໄດ້ສະໜິດສະໜົມກັນຫັ້ນນະ. ແບບວ່າເຄີຍເຈີກັນໄປແບບນີ້ແຫຼະ. ນານໆເນາະ ເພິ່ນຊິມາຢ້ຽມມາຢາມ. ແມ່ນ ຫຼາຍສິ່ງຫຼາຍຢ່າງດອກ. ມັນສຳຄັນທີ່ສຸດ. ໂດຍ ໂດຍ ດຽວນີ້ຮະ ໜຶ່ງເຂົ້າ ເຂົ້າກໍຊິກິນກໍຊິເບິດຫັ້ນນະ ຍັງເຄິ່ງກະສອບ. ເຂົ້າກິນກໍຊິໝົດ ພີ່ນ້ອງ. ແມ່ນ. ນີ້ແຫຼະ ຄືວ່າແຫຼະ ເຮົາບໍ່ໄດ້ຫາຕື່ມເນາະ. ແມ່ນ ບໍ່ໄດ້ຫາຕື່ມ. ແມ່ນ ເຮົາມີແຕ່ວ່າກິນ ກິນມັນກະໝົດ ຄືວ່າແຫຼະ. ເຮົາກໍບໍ່ໄດ້ຫາເງິນຫາຄຳ ຄັນເຮົາຫາເງິນຫາຄຳໄດ້ ເຮົາກໍຍັງວ່າໄດ້ຊື້ເພີ່ມເຕີມເນາະອ້າຍ. ເພີ່ມເຕີມອີກ. ອັນນີ້ຄືວ່າຫຼາຍສາມປາກແລ້ວ ມັນກໍຄືວ່າແຫຼະ ກໍກິນ. ໂດຍ ຫຼານນ້ອຍກໍກິນເຂົ້າແລ້ວດຽວນີ້. ກໍໝົດໄວແດ່. ໂດຍ. ພີ່ນ້ອງເອີຍ ນີ້ແຫຼະຊີວິດຂອງອ້າຍສິງເພິ່ນກັບເອື້ອຍວັນນັ້ນແຫຼະພີ່ນ້ອງເນາະ. ກະຍັງຄືເກົ່າ ເພິ່ນກໍໄດ້ ກະຢູ່ໄປງອມໆແງມໆ ກະຢູ່ເຮືອນຄູ່ມື້ແຫຼະວະເນາະ ບໍ່ໄດ້ໄປໃສເນາະ. ບໍ່ໄດ້ໄປໃສ. ບໍ່ສູ່ໄດ້ໄປໃສ. ຢູ່ເອົາລູກສາວນີ້. ເພິ່ນຢູ່ງອດໆແງດໆນີ້ ແຕ່ລະມື້ກະຫາຢູ່ຫາກິນແບບໃດແຕ່ລະມື້? ບໍ່ມີແລ້ວນ້ອງເອີຍ ຍອມຕົວນີ້. ອ້າວ ນ້ຳໃນກໍແຫ້ງເບິດເລີຍ. ຄືເກົ່າວ່ານ້ຳຫ້ວຍ ມີນ້ຳແຫ້ງ ນ້ຳໂຮງ ນ້ຳແຫ້ງໄປເລີຍ. ແຕ່ເກົ່າ ຍອມກິນກັບຫຍັງຊັ້ນ? ເຂົ້າ ປາແດກ ກັບ ຈ້ຳເກືອ ຈ້ຳປາແດກ. ຈ້ຳເກືອຈ້ຳປາແດກ ມັນກໍບໍ່ມີວິຕາມິນປານໃດແຫຼະເນາະ. ໂດຍ. ຈັກຊິໄປຫາໄປຫຍັງ ຄືວ່າຫັ້ນແຫຼະ ບໍ່ຈັກທາງໄປຫາ ຄືວ່າເຮົາກໍບໍ່ຄ່ອຍ ເຮົາກໍສຸຂະພາບບໍ່ຄ່ອຍອັນນັ້ນເນາະ. ແມ່ນ. ບໍ່ ມັນດ້ວຍສາຍຕານີ້ແຫຼະ. ຄັນວ່າຕາເຮົາດີ ຍັງວ່າໄປກ້ານໄປເຍືອງ ໄປຫາອັດຫານີ້ກໍຍັງພໍໄດ້ເນາະ. ແມ່ນ. ຄັນວ່າຊິໄປຫາກໍຈັກ ກໍໄດ້ຢູ່ບໍ່ ຄິດວ່າຄັນວ່າໄປຫານີ້? ຍອມເລີຍເດີ ໄດ້ແຕ່ຮອຍຫັ້ນແຫຼະ. ຄັນວ່າຕາເຫັນຮຸ່ງກໍໄດ້ຢູ່ດອກ. ບໍ່ ຄັນວ່າບໍ່ເຫັນຄືແບບນີ້ໄປຫານີ້ກໍໄດ້ຢູ່ບໍ່? ຊິງົມຫານະ ໄດ້ດອກ ຊິງົມຫາຕາມໜອງຕາມນິງຫັ້ນແຫຼະ. ໝູກັບຫອຍບໍ່ ຊິໄດ້ຢູ່ດອກ ອື່ນເຮົາຍອມແລ້ວ. ໄປງົມແຖວໃດຄັນວ່າ ກະປູ? ນີ້ບ້ານນ້ອງ ນ້ອງຂ້ອຍມານີ້. ໃສ ອັນນີ້ນະ? ຫາງົມໄປເນາະ ຄັນມັນຊິມີກະ ເຜີໆມາບໍ່ໄດ້ເລີຍກະມີເນາະ. ແມ່ນ ລາງເທື່ອກະມີຫຍັງ ເອົາເງິນໄປຊື້ປຸ້ນມາຕຳກິນ ຕຳຊົ່ວກິນ. ນີ້ແຫຼະພີ່ນ້ອງ ຊີວິດຂອງອ້າຍສິງຢູ່ແບບນີ້ ສ່ຳຢູ່ກາງປ່າແຫຼະເນາະ ອັນນີ້ກໍໄດ້. ແມ່ນ. ໂດຍ. ສ່ຳຢູ່ກາງປ່າ ເອີຍ ນີ້ຢູ່ກາງປ່າກວ່າໝູ່ພໍດີ. ສ່ຳຢູ່ກາງປ່າ ໃຄຢູ່ ມັນເປັນດິນດອນທີ່ວ່າໂຕເອງ ຄັນມັນເປັນຂອງໝູ່ນີ້ ຫ້ວຍ ຍາກກວ່ານີ້ແລ້ວ. ມັນຍາກຫຍັງ ຕໍ່ໃຫ້ລູກໃຫຍ່ຈັກຊິໄປຢູ່ໃສ. ແມ່ນ. ໂດຍ. ຄິດຍາກຫັ້ນແຫຼະ ເພາະວ່າເຮົາກະພໍແຕ່ຊ່ຳນີ້ ມັນກະບໍ່ໄດ້ວ່າເຮົາກະຈັກຊິໄປຫາຫຍັງເນາະ. ໂດຍ. ແມ່ນ. ຄົນນ້ອຍກໍບໍ່ໄດ້ງໍແງແບບວ່າຢາກໄປຫັດໄປນີ້ບໍ່ ຄູ່ມື້? ເມື່ອຍແອວ ເມື່ອຍແອວໄດ້ນອນນະ. ເມື່ອຍແອວ ມັນຈະເມື່ອຍ ບໍ່ມີ ບໍ່ມີ ມີ. ແບບເດັກນ້ອຍເນາະ ກັບຄວາມຢາກກິນ ໃຄຢູ່ ແຕ່ວ່າຢູ່ໄກໝູ່. ແມ່ນ. ຄັນແມ່ນຢູ່ໃນບ້ານນີ້ແຮງຊິກວ່ານີ້ແລ້ວ ເຫັນໝູ່ກິນບັດຢາກກິນ. ເວົ້າ ເມື່ອຄືນ ມາເຫັນອອກເງິນແລ້ວ ແມ່ເງິນ ເງິນ ເງິນລະໄດ້ເດ. ຮູ້ເງິນແລ້ວ ຮູ້ຈັກເນາະ. ໂດຍ. ເວົ້າເລີ່ມເປັນແລ້ວ. ເປັນແລ້ວ. ເວົ້າຊັດເຈນແລ້ວບໍ່? ເປັນເຈນແລ້ວ. ຮ້ອງແມ່ໄດ້ແລ້ວ ຮ້ອງພໍ່ໄດ້ແລ້ວ. ອອກແລ້ວ ອອກແຕ່ເຫິງ. ແມ່ ເງິນຊື້ຂະໜົມ. ຂໍແລ້ວໄດ໋ ແຄ່ມັນຢູ່ຮ້ານ. ຢູ່ບ້ານນີ້ມັນຢູ່ໄກ. ອັນນີ້ໃຄແຕ່ວ່າມັນຢູ່ໄກ ແບບວ່າມັນບໍ່ເຫັນເນາະ. ໂດຍ. ແບບວ່າມັນໄກໝູ່ແດ່ ແບບວ່າໃຜກະ ຄັນແມ່ນຕະຫຼາດນ້ອຍມາກະດົນໆທີໜຶ່ງ. ໂດຍ. ເພາະວ່າ ຕະຫຼາດນ້ອຍມັນມັກຍາມດຳນາບໍ່ມາ. ຊ່ວງນີ້ບໍ່ມາຕະຫຼາດນ້ອຍ. ຄັນຍາມນີ້ ເອົາແມ່ນຫັ້ນແຫຼະ ຍາມເຮັດນາ ເພາະວ່າເຂົາກໍເຮັດນາ ເຂົາຮູ້ຈັກວ່ານາແຖວນີ້ມີຄົນ. ຄັນແມ່ນຍາມນີ້ກະເຂົ້າມາກະຢ້ານບໍ່ພໍ້ຫັ້ນນະ. ໂດຍ. ບາງຄົນກະ ຫ້ວຍ ບໍ່ຢາກເຂົ້າມາແລ້ວ ຍາມເຂົ້າມາແລ້ວມັນບໍ່ໄດ້ຂາຍ ມັນກະ ຄືວ່າແຫຼະ ເສຍເວລາເຂົາ. ລົ້ມເບິດແລ້ວ ໄຮ່ນາເຂົາເຈົ້າ. ແມ່ນ ບໍ່ມີຮອດແມງຈຸກຈັນຮ້ອງເນາະ ຄູ່ມື້ນີ້. ເບິດ ເບິດດັບແລ້ວ. ມັນ ຊິຕາຍນຳເບາະນຳອັນນະ ເຂົາເບາະເລີຍ. ແຕ່ເກົ່າມັນຊິມີສຽງຈຸກຈັນ ສຽງແມງອີຮ້ອງ. ອ້າວ ຕອນນັ້ນມັນຮ້ອງຢູ່ບໍ່ ກ່ອນສົງການ? ຮ້ອງຢູ່. ຊ່ວງນັ້ນໄປຫຼິ້ນສົງການທີ່ໃດກໍເມືອນີ້ແຖວບ້ານນັ້ນເນາະ. ຢູ່ໃນເຮືອນບໍ່ໄດ້ໄປໃສ. ບໍ່ມີເງິນ ຢູ່ໃນເຮືອນໃນຊານນີ້ແຫຼ້ວ ເພາະວ່າເຮົາກໍບໍ່ໄດ້ໄປໃສໄປໄກ ກະບໍ່ມີລົດ ລົດກະບໍ່ກ້າໄປເນາະ ນ້ຳມັນກະແພງ. ແພງ. ປາຍພັນ. ກະຢູ່ເຮືອນ ອາບນ້ຳອາບໃນຢູ່ເຮືອນ ກະພໍມັນຜ່ານໄປ ເຮົາກະມາຫາຖ່າຍຄລິບແບບນີ້ແຫຼະ ໄປວັນໆໜຶ່ງ. ຄືວ່າແຫຼະພີ່ນ້ອງເອີຍ ຊີວິດຂອງອ້າຍຊິງກັບລູກ ພີ່ນ້ອງເອີຍ ຢູ່ງອມໆແງມໆກັບເມຍ. ແຕ່ເກົ່າຄືເຫັນລ້ຽງໄກ່ ລ້ຽງໝູ ລ້ຽງຫຍັງ ໝົດບໍ່? ມັນຕາຍບໍ່ ຫຼືວ່າແນວໃດ? ເບິດ.